ຄົນໃກ້ຕົວເຮົາແບບເຄສດຽວກັນ. ແມ່ນ ທີ່ເຂົາເຈົ້າໄປສະເໜີຕົວ ແລ້ວກະ ໂອ້ ປີໜ້າມາໃໝ່. ແມ່ນ ແມ່ນ. ເຮົາກໍບອກເພິ່ນວ່າ ຢ່າເຊື່ອໃຈ ຢ່າໄວ້ໃຈຫຼາຍ ເພາະວ່າເຮົາບໍ່ຮູ້ດອກວ່າເຂົາເຈົ້າຊິກັບມາເອົາ ຈັບເຮົາມື້ໃດຫັ້ນນະ. ແມ່ນ ເຖິງແມ່ນວ່າເຈົ້າໜ້າທີ່ ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ມື້ນີ້ກໍມີເລື່ອງມາເລົ່າອີກແລ້ວ ແຕ່ວ່າເລື່ອງນີ້ເປັນເລື່ອງໃໝ່ບໍ່? ຖືວ່າຢາກວ່າໃໝ່ເດ້ເນາະ ເຮົາຫາກໍໄດ້ຍິນເນາະ. ແມ່ນ ເຮົາກໍຮູ້ຍິນອອກຈາກ FC ເຮົາ. ແມ່ນ ແມ່ນ ແມ່ນເນາະ ມີ FC ສົ່ງຂໍ້ຄວາມມາ ແລ້ວກໍໂທມາເລົ່າໃຫ້ຟັງວ່າເນາະ ເດືອນແລ້ວນີ້ລາວໄດ້ໄປລາຍງານຕົວຕໍ່ເຈົ້າໜ້າທີ່ ICE ແລ້ວເຈົ້າໜ້າທີ່ ICE ກໍເລີຍໃຫ້ຄຳຕອບລາວວ່າ ໂອເຄ ປີໜ້າເຈົ້າຈຶ່ງກັບມາສະເໜີໂຕໃໝ່ ປີນີ້ຖືວ່າບໍ່ມີບັນຫາຫຍັງ ປ່ອຍໃຫ້ກັບບ້ານ. ອັນນີ້ກໍແບບຄົນໃກ້ຕົວເຮົາແບບເຄສດຽວກັນ. ແມ່ນ ທີ່ເຂົາເຈົ້າໄປສະເໜີຕົວ ແລ້ວກະ ໂອ້ ປີໜ້າມາໃໝ່. ແມ່ນ ແມ່ນ. ເຮົາກໍບອກເພິ່ນວ່າ ຢ່າເຊື່ອໃຈ ຢ່າໄວ້ໃຈຫຼາຍ ເພາະວ່າເຮົາບໍ່ຮູ້ດອກວ່າເຂົາເຈົ້າຊິກັບມາເອົາ ຈັບເຮົາມື້ໃດຫັ້ນນະ. ແມ່ນ ເຖິງແມ່ນວ່າເຈົ້າໜ້າທີ່ ICE ເຂົາເຈົ້າຈະບອກເຮົາວ່າປີໜ້າຈຶ່ງກັບມາໃໝ່ ມາລາຍງານໂຕໃໝ່ເນາະ ແຕ່ວ່າໃນຊ່ວງໄລຍະປີນີ້ຫາປີໜ້າເນາະ ໃນຊ່ວງໄລຍະ 12 ເດືອນນີ້ ເຮົາບໍ່ສາມາດຮູ້ໄດ້ວ່າຊ່ວງໄລຍະນີ້ມັນຈະເກີດຫຍັງຂຶ້ນ ມັນຈະມີຫຍັງປ່ຽນແປງຫຼືບໍ່ເນາະ. ບັດນີ້ຄົນໃກ້ໂຕຂອງເຮົາ ລາວໄປລາຍງານໂຕເດືອນແລ້ວນີ້. ແມ່ນ. ຫຼັງຈາກລາວໄປລາຍງານຕົວເດືອນແລ້ວນີ້ ລາວກັບມາລາວກໍບອກວ່າ ສົ່ງຂໍ້ຄວາມມາກໍດີໃຈແນ່ເນາະ ບອກວ່າ ໂອເຄ ຖືວ່າຕອນນີ້ຂ້ອຍລອດ ເພາະວ່າເຈົ້າໜ້າທີ່ ICE ເຂົາເຈົ້າບອກວ່າປີໜ້າເຈົ້າຈຶ່ງກັບມາລາຍງານຕົວໃໝ່ ແຕ່ວ່າເນາະ ຕໍ່ມາ ມື້ວານນີ້ເນາະ. ແມ່ນ ມື້ວານນີ້ເຮົາກໍໄດ້ຮັບຂ່າວວ່າ ລາວກໍໂທມາ ລາວບອກວ່າ I don't even know how to say this. I just got a letter in from them. And then I gotta go see them this Thursday. Oh, that's why y'all ain't seen me on TikTok for a couple days. Man, I don't even know what to say. I don't even know how to feel. Everything I try to eat, just ຂ້ອຍໄດ້ຮັບຈົດໝາຍຈາກເຈົ້າໜ້າທີ່ ICE ທີ່ເຂົາສົ່ງມາເພື່ອໃຫ້ຂ້ອຍໄດ້ໄປລາຍງານຕົວ ອີກສອງສາມມື້ນີ້ເນາະ ພີ່ນ້ອງເນາະ ອີກສອງສາມມື້ນີ້ ລາວບອກວ່າເຈົ້າໜ້າທີ່ ICE ແນະ ສົ່ງຈົດໝາຍມາເພື່ອໃຫ້ໄປລາຍງານຕົວ. ລາວກໍຄິດຢູ່ວ່າລາວຈະໄປ ຫຼື ລາວຈະບໍ່ໄປເນາະ ຫຼືວ່າລາວຈະເຮັດຈັ່ງໃດ. ເນື່ອງຈາກວ່າ ອັນນີ້ເຮົາຈະເວົ້າເພື່ອເປັນສະຕິເຕືອນໃຫ້ທຸກຄົນເນາະ ເພາະວ່າລາວບອກວ່າລາວຍັງບໍ່ມີຄວາມພ້ອມ ເພາະວ່າຫຍັງ ຫຼັງຈາກທີ່ເຈົ້າໜ້າທີ່ ICE ບອກລາວວ່າ ໂອເຄ ປີໜ້າເຈົ້າຈຶ່ງກັບມາໃໝ່ ລາວກໍຄິດວ່າລາວມີເວລາເພື່ອຈະມາຕຽມຕົວຕຽມພ້ອມ. ແຕ່ວ່າພາຍໃນ ຫຼັງຈາກນັ້ນບໍ່ດົນ ບໍ່ທັນໄດ້ຮອດເດືອນ ເກືອບຊິຮອດເດືອນເນາະ ໃນຊ່ວງໄລຍະເດືອນແລ້ວນີ້ຫາເດືອນນີ້ ໄລ່ຊະໄປເດືອນໜຶ່ງ ໄລ່ງ່າຍໆວ່າເດືອນໜຶ່ງ ພາຍໃນເດືອນດຽວເນາະ ມັນຕັ້ງໂຕບໍ່ຕິດໄດ້ເດືອນດຽວ ເຮົາເຮັດຫຍັງກໍບໍ່ທັນ. ແມ່ນ. ສົມມຸດວ່າເຮົາມີເງິນຢູ່ໃນທະນາຄານ ເຮົາກໍຍັງບໍ່ໄດ້ໂອນ ມີຊື່ບ້ານ ເຮົາກໍຍັງບໍ່ໄດ້ໂອນ ມີຫຼາຍຢ່າງ ມີທຸລະກິດສ່ວນໂຕອີກ ກໍບໍ່ໄດ້. ບັດນີ້ ໂອ້ຍ ທຸລະກິດເປັນທຸລະກິດທີ່ຕ້ອງໄດ້ເຊັນສັນຍາ. ບັດນີ້ຄັນສົມມຸດວ່າເນາະ ເຮົາໄປເຊັນສັນຍາກັບລູກຄ້າຊະ ເຂົາເຈົ້າຕົກລົງເຊັນສັນຍາຈ່າຍເງິນກັບເຮົາລະ ບັງເອີນເຮົາຖືກເຈົ້າໜ້າທີ່ ICE ຈັບໄປ ເຮົາຊິເຮັດຈັ່ງໃດ? ມັນເກີດຄວາມເສຍຫາຍຫຼາຍຢ່າງ ແລະ ອີກຢ່າງໜຶ່ງຄວາມຕັ້ງໃຈຂອງເພິ່ນ ເພາະວ່າເພິ່ນມີທຸລະກິດສ່ວນຕົວເນາະ ທຸລະກິດຂອງເພິ່ນ ຈາກທີ່ໄດ້ຮັບເງິນຈາກລູກຄ້າມາແລ້ວ ບັດນີ້ຄັນສົມມຸດວ່າເພິ່ນຊິຍົກເລີກ ມັນກະເປັນການເສຍລູກຄ້າເນາະ ເສຍເຄຣດິດຂອງໂຕເອງ. ບັດນີ້ມັນກະເລີຍເປັນຄາລາຄາຊັງ. ອັນນີ້ແມ່ນໆ ເຮົາກໍມາເລົ່າໃຫ້ຟັງວ່າ ສຳລັບຄົນໃດທີ່ຍັງບໍ່ໄດ້ຕຽມຕົວຕຽມພ້ອມ ກໍໃຫ້ຕຽມຊະກ່ອນເນາະ. ກໍຄືເຮົາເວົ້າໃຫ້ທຸກຄົນຟັງຫຼາຍໆຄລິບທີ່ຜ່ານມາວ່າ ໄປກໍດີ ບໍ່ໄປກໍດີ ໃຫ້ຕຽມພ້ອມ ຕຽມຕົວ ຕຽມເງິນ. ຮູ້ວ່າທີ່ບັນຫາແບບນີ້ທີ່ເຮົາໄດ້ລົມສາຍກັບເພິ່ນເນາະ ໄດ້ລົມກັບເພິ່ນນະ ແຕ່ລະມື້ໄດ້ ມັນ ໄດ້ລະມັດລະແວງ ລະແວງຕະຫຼອດ ກໍເພາະວ່າເຂົາເຈົ້າຊິມາລັດເຮົາບໍ່ ຢູ່ປາຍທາງບໍ່ ອອກໄປນອກບ້ານຈັ່ງຊີ້ ເຂົາເຈົ້າຊິລໍຖ້າເຮົາຢູ່ທາງນອກບໍ່ ຈັ່ງຊີ້ ມັນຫຼອນ ມັນຫຼອນ ມັນເປັນປະສາດໃຫ້ເຮົາເປັນບ້າ ເປັນ ຄືໃຫ້ເຮົາຄິດບໍ່ເຊົາຈັກເທື່ອ. ແມ່ນ. ແລ້ວເຮັດໃຫ້ເຮົາຢູ່ ຄືຊິ ເປັນໂລກປະສາດ ເປັນໂລກປະສາດ ໂລກປະສາດ. ແມ່ນ ເຮັດເຮົາຢູ່ບໍ່ເປັນສຸກ ກໍຄືສິ່ງທີ່ແນ່ນອນກໍຄື ຖ້າຫາກວ່າເຮົາໄດ້ຕຽມພ້ອມແລ້ວເນາະ ຄັນສົມມຸດວ່າເຮົາພ້ອມທຸກຢ່າງ ວ່າເງິນເຮົາກໍຕຽມລະ ເອົາ ທຸກຢ່າງເຮົາຕຽມພ້ອມ ເອົາ ມຶງຢາກຈັບກູ ມຶງກໍມາໂລດ. ອັນນີ້ມັນຊິເຮັດໃຫ້ເຮົາ ຢ່າງໜ້ອຍມັນກໍຍັງໄດ້ລົດທອນຄວາມເປັນໂລກປະສາດຂອງເຮົາອອກ ບໍ່ໃຫ້ເຮົາຄິດຫຼາຍ. ຖືວ່າ ເອົາ ເຮົາພ້ອມແລ້ວ ມາເອົາມື້ໃດກໍຖືວ່າເຮົາພ້ອມ. ຊ້ຳບໍ່ໜຳ ບັດນີ້ສົ່ງໜັງສືຫາເຮົາອີກບັດນີ້ນະ. ແມ່ນໆ. ໂອ້ຍ ແຕ່ກີ້ຍັງວ່ານັດໃຫ້ໄປລາຍງານໂຕ ບັດນີ້ສົ່ງໜັງສືມາວ່າເຈົ້າຕ້ອງໄດ້ໄປບັດນີ້. ມັນແຮງເພີ່ມໃຫ້ເຮົາເປັນໂລກປະສາດ. ມັນດັນບໍ່ ເຂົາເຈົ້າຮ້ອງ ເພີ່ມຄວາມກົດດັນ. ແມ່ນ. ເພີ່ມຄວາມກົດດັນໃຫ້ເຮົາຢູ່ແບບບໍ່ມີຄວາມສຸກ ຫາກແຕ່ວ່າກໍພະຍາຍາມເນາະ ພະຍາຍາມຈັດລຽງຄວາມສຳຄັນເນາະພີ່ນ້ອງ ຈັດລຽງຄວາມສຳຄັນວ່າເຮົາຊິເຮັດຫຍັງກ່ອນ ຖ້າຫາກວ່າມັນເກີດຫຍັງຂຶ້ນ. ຄັນສົມມຸດວ່າເຮົາຕົກໃຈ ເຮົາແພນິກ ເຮົາຢ້ານ ເຮົາຊິຄິດຫຍັງບໍ່ອອກ. ຖ້າຫາກວ່າເຮົາມີສະຕິ ເຮົາຄ່ອຍໆຄິດໄປເທື່ອລະໜ້ອຍ ຄ່ອຍແກ້ບັນຫາສະເພາະໜ້າໄປເທື່ອລະເລື່ອງ ເທື່ອລະເລື່ອງ ວ່າເຮົາຊິເຮັດຫຍັງກ່ອນ. ກ່ອນອື່ນເບິດ ເຮົາຕ້ອງບອກຄົນໃນຄອບຄົວເຮົາກ່ອນ ວ່າຖ້າຫາກວ່າມື້ໜຶ່ງເຮົາຖືກສົ່ງໄປລາວ ເຮົາຈະເຮັດຈັ່ງໃດ? ແລ້ວເງິນຢູ່ໃນບັນຊີທີ່ເປັນຊື່ເຮົາ ເຮົາຈະຈັດການເລື່ອງເງິນຂອງເຮົາແບບໃດ? ຕໍ່ມາຈັດການເລື່ອງບ້ານ ຕໍ່ມາຈັດການເລື່ອງບັນຫາສຸຂະພາບ ເຮົາຊິເຮັດຈັ່ງໃດ? ຖ້າຫາກວ່າເຮົາຈັດການເລື່ອງຂອງພວກນີ້ແລ້ວລຽບຮ້ອຍແລ້ວ ຄວາມກັງວົນຂອງເຮົາຈາກທີ່ມັນ 100% ມັນກໍຊິລົງມາເຫຼືອ 50%. ມັນເປັນໄປບໍ່ໄດ້ທີ່ເຮົາຊິບໍ່ຄິດເນາະ ມັນແນ່ນອນຢູ່ແລ້ວວ່າເຮົາຕ້ອງຄິດ ຄິດນຳລູກ ຄິດນຳເມຍ ຄິດນຳພໍ່ແມ່ ຄັນຜູ້ໃດມີພໍ່ແມ່ເນາະ. ບັດນີ້ພໍ່ແມ່ເຮົາຄິດເບິ່ງ ເຮົາອາຍຸ 40-50 ແລ້ວ ພໍ່ແມ່ເຮົາຊິຈັກປີ? ພໍ່ແມ່ເຮົາກໍລຸ້ນຫຼັກເຈັດຫຼັກແປດແລ້ວເນາະ ພີ່ນ້ອງເນາະ. ບັດນີ້ພໍ່ແມ່ເຖົ້າແລ້ວ ບັດນີ້ມີລູກຄົນດຽວ ພໍ່ແມ່ກໍຕ້ອງການຄົນດູແລເນາະ. ບັດນີ້ຄັນສົມມຸດວ່າເຮົາຕ້ອງໄດ້ໄປຂ້າງໜ້າເນາະ ເຮົາຕ້ອງຊອກຫາຄົນທີ່ມາເບິ່ງພໍ່ແມ່ເຮົາໃນຊ່ວງ ຖ້າຫາກວ່າເຮົາຖືກສົ່ງກັບເມືອເມືອງລາວ ໃຜຊິເບິ່ງພໍ່ແມ່ເຮົາ ເຮົາກໍຝາກໄວ້ສາກ່ອນ. ອັນນີ້ແມ່ນເວົ້າສຳລັບຄັນວ່າຄົນມີເງິນ ເຮົາໄປກ່ອນເນາະ ໄປກ່ອນ ໄປເບິ່ງສະພາບແວດລ້ອມກ່ອນ ຝາກພໍ່ແມ່ໄວ້ກັບພີ່ກັບນ້ອງ ກັບໝູ່ກັບຄູ່ ແລ້ວຫຼັງຈາກນັ້ນເຮົາໄປຢູ່ຫັ້ນລະຫວ່າງ 3 ເດືອນ 6 ເດືອນ ແລ້ວເຮົາຈຶ່ງມາເອົາພໍ່ແມ່ກັບໄປຢູ່ນຳ. ບັດນີ້ສຳລັບຄົນທີ່ມີຄອບຄົວ ມີລູກນ້ອຍເນາະ ຄົນທີ່ມີລູກນ້ອຍຕາມທີ່ເຮົາໄດ້ຍິນຜ່ານມາເນາະ ບາງຄົນມີລູກນ້ອຍ ບັດນີ້ຜົວນີ້ຊິຖືກສົ່ງເມືອເມືອງລາວ ບັດນີ້ຜູ້ເປັນເມຍກໍຢາກເມືອກັບຜົວ. ບັດນີ້ຄັນສົມມຸດວ່າຜູ້ເປັນເມຍເມືອກັບຜົວ ພັດວ່າຢາກເອົາລູກເມືອນຳ ອັນນີ້ມັນແມ່ນແນວຄິດທີ່ ຊິວ່າຈັ່ງໃດ ເອົາເວົ້າບ່ອນມັນສຸດເນາະ ກໍແມ່ນຢູ່ວ່າແມ່ກັບລູກກໍຕ້ອງຢູ່ນຳກັນ ແຕ່ວ່າເຮົາຕ້ອງຄິດວ່າ ລູກເກີດຢູ່ນີ້ເປັນຊິຕິເຊັນ ຕ້ອງມີອະນາຄົດ ເພາະສະນັ້ນເຮົາຕ້ອງເສຍສະຫຼະຄວາມສຸກສ່ວນໂຕຂອງເຮົານີ້ ເພື່ອລູກເນາະພີ່ນ້ອງ. ຜົວນີ້ຖືວ່າເອົາໂຕເອງລອດລະ ແຕ່ວ່າລູກນີ້ຍັງຕ້ອງການຄວາມຊ່ວຍເຫຼືອຈາກພໍ່ແມ່. ເດັກນ້ອຍເຂົາບໍ່ສາມາດຊ່ວຍເຫຼືອໂຕເອງໄດ້ ຖ້າຫາກວ່າບໍ່ມີພໍ່ ຫຼື ບໍ່ມີແມ່ເນາະ. ພໍ່ບໍ່ຢູ່ຍັງແມ່ກໍຍັງສາມາດເປັນທີ່ເພິ່ງໃຫ້ລູກໄດ້ເນາະ. ບໍ່ມີຄົນໃດຄົນໜຶ່ງກໍເປັນທີ່ເພິ່ງໄດ້ ແຕ່ວ່າຄັນບໍ່ມີທັງພໍ່ທັງແມ່ ລູກຊິເຮັດຈັ່ງໃດ? ຄັນສົມມຸດວ່າ ໄປລາວນຳກັນເດ້ບັດນີ້ ຖ້າຫາກວ່າເນາະ ຄັນເຈົ້າເອົາລູກໄປນຳ ເຈົ້າກໍຕ້ອງຄິດເຫັນອະນາຄົດຂອງລູກ. ຄ່າໂຮງຮຽນຢູ່ເມືອງລາວມັນບໍ່ແມ່ນຖືກໆ. ແມ່ນ. ບັດນີ້ລູກເຈົ້າບໍ່ໄດ້ເກີດຢູ່ເມືອງລາວ ບໍ່ໄດ້ໃຫຍ່ຢູ່ລາວ ແລະ ຊິໃຫ້ເຂົາໄປຮຽນພາສາລາວ ມັນສ້າງຄວາມກົດດັນໃຫ້ເດັກນ້ອຍ ແລະ ໃຫ້ເດັກນ້ອຍກາຍເປັນໂລກຊຶມເສົ້າ ຈາກທີ່ເຂົາມີຄວາມມ່ວນຊື່ນ ມີໝູ່ມີຄູ່ເນາະ ແລ້ວເຂົາຊິເສົ້າເດ້ບັດນີ້ ເຂົາຊິເຫງົາ ໝູ່ກໍບໍ່ມີບັດນີ້. ໂອ້ ເວົ້າງ່າຍໆ ສຳລັບຂະໜາດເຮົານະ ເຮົາໄປທ່ຽວໂອເຄ ແຕ່ວ່າໃຫ້ໄປຢູ່ນີ້ ໂອ້ ກໍລຳບາກໃຈຢູ່ເດ້. ແນ່ນ ເຫັນບໍ່? ຄັນວ່າເຮົາໃຫຍ່ສ່ຳນີ້ແລ້ວເດ້. ບັດນີ້ຄິດເບິ່ງຄືອ້າຍອຸ່ນເນາະ ຈາກທີ່ເກີດຢູ່ເມືອງລາວ ໃຫຍ່ຢູ່ລາວ ໃຫຍ່ຢູ່ນີ້ ແລ້ວຈຶ່ງມາອາເມລິກາ. ແມ່ນໆ ບໍ່ແມ່ນມາເກີດຢູ່ນີ້ເດ້. ບໍ່ ບໍ່ 9 ປີ 10 ປີ ຖືວ່າໃຫຍ່ລະ ມານີ້ ໄປໂຮງຮຽນເປັນແນວໃດ? ໂອ້ ກໍບໍ່ຮູ້ໜ້າຮູ້ຫຼັງຫຍັງລະ. ນະ ຊ້ຳບໍ່ໜຳຖືກໝູ່ບູລີອີກ. ແມ່ນ. ນີ້ ເຫັນບໍ່? ບັດນີ້ເຈົ້າຄິດເບິ່ງເດັກນ້ອຍທີ່ໃຫຍ່ຢູ່ເມກາ ເກີດຢູ່ນີ້ ໃຫຍ່ຢູ່ນີ້ ໄປເຈີສະພາບຢູ່ລາວ ແລ້ວໄປເຈີສະພາບຢູ່ເມືອງລາວ ເຈົ້າໄປເວົ້ານຳເຂົາບໍ່ຮູ້ເລື່ອງ. ບໍ່. ນີ້ ເຂົາເວົ້າພາສາລາວ ເຈົ້າກໍຊິງົງແລ້ວ ບາດນີ້ໄປຫຼິ້ນນຳໝູ່ກໍບໍ່ຮູ້ເລື່ອງ ຮຽນໜັງສືກໍບໍ່ຮູ້ເລື່ອງ. ເປັນຄົນຕ່າງດ້າວເດ້. ແນ່ ເຫັນບໍ່? ບາດນີ້ຊົ່ວເຈົ້າຊິໄປຮຽນພາສາລາວ ແຕ່ເວົ້າພາສາລາວກໍຍັງບໍ່ເຂົ້າໃຈ ແລ້ວຊິໄປຮຽນພາສາລາວ ຊິໄປອ່ານໄປຂຽນ ມັນລຳບາກສຳລັບເດັກນ້ອຍເນາະ. ແມ່ນ. ສຳລັບແມ່ໆຄົນໃດ ພໍ່ແມ່ຄົນໃດທີ່ມີລູກຢູ່ ເກີດຢູ່ນີ້ ໃຫຍ່ຢູ່ນີ້ ແລ້ວວາງແຜນວ່າ ຖ້າຫາກວ່າຜົວຫຼືເມຍຈະຖືກສົ່ງກັບເມືອເມືອງລາວ ອັນນີ້ແມ່ບ້ານຂໍແນະນຳ ຢ່າເອົາລູກກັບເມືອເມືອງລາວນຳເດັດຂາດ. ຢ່າງໜ້ອຍຕ້ອງເສຍສະຫຼະຄົນໜຶ່ງ ຄັນຜົວໄປ ເມຍກໍຕ້ອງຢູ່ ຄັນເມຍໄປ ຜົວກໍຢູ່. ແລ້ວກໍອັນນີ້ເຮົາ ແລ້ວກໍຕາມໃຈເນາະ ນີ້ ອັນນີ້ເຮົາກໍມາແນະນຳຊື່ໆ ແມ່ນ ມາສະເໜີເນາະ. ແມ່ນ ບໍ່ແມ່ນວ່າສະເໜີແຫຼະ ຂໍຮ້ອງເນາະ ຂໍຮ້ອງ ຂໍຮ້ອງວ່າໃຫ້ລູກໄດ້ຢູ່ນີ້ ເພາະວ່າຫຍັງ ລູກຢູ່ນີ້ເນາະ ເຂົ້າໂຮງຮຽນຢູ່ນີ້ ຢ່າງໜ້ອຍເຮົາເຂົ້າໂຮງຮຽນລັດຖະບານເນາະ ເຮົາກໍບໍ່ໄດ້ເສຍເງິນ. ເອົາງ່າຍໆຊະ ໄປຊະກ່ອນ ໄປທ່ຽວ. ຊິໄປໄດ້ ບໍ່ມີເງິນ. ບໍ່ ຄັນສົມມຸດວ່າ ຄັນວ່າຢາກໄປແທ້ໆນະ ເອົາໃຫ້ໄປຊະກ່ອນ ໄປລອງທົດລອງເບິ່ງຊະກ່ອນ ແລ້ວກໍກັບມາໃໝ່. ແບບເມຍນະ ເມຍແບບລູກ ແບບເມຍແບບລູກ ໄປຊະກ່ອນ ເອົາແຕ່ເມຍ ເອົາແຕ່ເມຍລະໄປຊະກ່ອນ. ອັນນີ້ເວົ້າກໍລະນີຄົນມີເງິນ. ແມ່ນຕົວະ. ຄັນບໍ່ມີເງິນເຮັດຈັ່ງໃດ? ຄ່າປີ້ຍົນບໍ່ແມ່ນຖືກໆ ລາຄາຢູ່ຄ່າກິນ ການທີ່ເຮົາຈະນຳກົ້ນຜົວເມືອຫັ້ນນະ ໃຫ້ຜົວຫັ້ນໄປຊະກ່ອນ ແລ້ວເຮົານະຢູ່ນີ້ ເຮົາຍັງມີເງິນຊື້ປີ້ຍົນຫັ້ນນະ ເອົາໄວ້ສົ່ງໄປຊັບພອດຜົວ ເພື່ອໄປຈ່າຍເງິນຄ່າເຊົ່າບ້ານ ຊື້ຢູ່ຊື້ກິນເນາະ ຄ່າຊື້ຢູ່ຊື້ກິນເດ້. ຄັນວ່າເມຍໄປກໍໄປຈ່າຍເງິນ ບໍ່ມີການເຮັດ ເບິດ ເບິດ ລະຊິເຮັດຫຍັງລະ? ແມ່ນ ແບມືແປງແຊງ ເອີຍ ລາການກໍບໍ່ມີກັບຄືນມາ ແລ້ວເຈົ້າ ຊິ ເຮົາຊິຂໍໃຜລະ? ບໍ່ມີເນາະ ຕົນຕ້ອງເປັນທີ່ເພິ່ງແຫ່ງຕົນ. ອັນນີ້ແມ່ນເຮົາມາເລົ່າສູ່ກັນຟັງເນາະ ພີ່ນ້ອງເນາະ. ອັນນີ້ຕາມທີ່ເຮົາເຄີຍໄປລາວເນາະ ອັນນີ້ເຮົາຮູ້ສະພາບວ່າ ຄ່າໃຊ້ຄ່າຈ່າຍກໍວ່າມັນຖືກ ມັນບໍ່ແມ່ນເດ້ພີ່ນ້ອງ. ອ້າວ ໄປທ່ຽວກັບໄປຢູ່ມັນບໍ່ຄືກັນໃດ໋. ແມ່ນ ແມ່ນ. ຄືສົມມຸດວ່າເນາະ ຄືແມ່ບ້ານເອງເນາະ ກໍເປັນຄົນມີພາລະຢູ່ແລ້ວ ໄປເມືອງລາວນະ ໃຊ້ຈ່າຍກໍຕ້ອງໄດ້ປະຢັດສຸດຂີດ. ເພາະວ່າຫຍັງ? ເພາະວ່າຄົນທາງບ້ານຍັງຕ້ອງການຄວາມຊ່ວຍເຫຼືອ. ອີກ ໂດຍສະເພາະກໍຄືພໍ່ບໍ່ສະບາຍ ຄ່າໃຊ້ຈ່າຍກໍສູງເນາະ ຄ່າໝໍແດ່ ຄ່າຢາແດ່ ຈັ່ງຊີ້. ໂອ້ ໜັກ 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 ຮູ້ແຕ່ວ່າໜັກ. ບໍ່ ໜັກ. ຍ້ອນຈັ່ງຊັ້ນແມ່ບ້ານຈຶ່ງເຮັດການ ບາງຄົນວ່າ ໂອ້ ແມ່ບ້ານເຮັດການຫຼາຍແທ້ນີ້ ເຮົາກໍບໍ່ຢາກເຮັດຫຼາຍດອກເນາະ ມັນກໍເມື່ອຍເນາະ ແຕ່ວ່າເຮົາກໍຕ້ອງສູ້ເພື່ອຄົນຢູ່ຂ້າງຫຼັງເນາະ ຄົນຄອບຄົວເຮົາຍັງຕ້ອງການຄວາມຊ່ວຍເຫຼືອ. ຍົກຕົວຢ່າງ ຄັນຄົນຢູ່ນີ້ ຄືຍົກຕົວຢ່າງຄືເຄນຄຳເນາະ ທີ່ລາວໄປຢູ່ພຸ້ນເນາະ ລາວກໍພະຍາຍາມດີ້ນລົນຊ່ວຍຕົວເອງ ເພື່ອລາວຫຼຸດຜ່ອນຄ່າໃຊ້ຈ່າຍໃຫ້ຄອບຄົວຂອງລາວຢູ່ທາງສະຫະລັດອາເມລິກາ ເພາະວ່າເມຍຜູ້ດຽວລ້ຽງລູກສີ່ຄົນ. ແມ່ນ. ຍັງດີວ່າເຮົາເຮັດການຢູ່ນີ້ ແລ້ວກໍຊັບພອດທາງຢູ່ລາວເນາະ. ແມ່ນ ດີກວ່າ. ແມ່ນ. ເຮົາຊິໄປເຮັດການຢູ່ລາວຊັບພອດກັນ ບໍ່ໄດ້ ບໍ່ກຸ້ມ ພີ່ນ້ອງ ບອກເລີຍວ່າບໍ່ກຸ້ມ. ແມ່ນ. ເພາະວ່າເຮົາມີໂອກາດຫຼາຍຢູ່ອາເມລິກາ. ຊົ່ວໂມງໜຶ່ງລະ 10 ປາຍກວ່າດອນເນາະ ມິນິມັມຊະ 10 ປາຍກວ່າດອນ. ເຮົາເຮັດການຢູ່ນີ້ໜຶ່ງອາທິດ ສ່ຳກັບເຮັດການຢູ່ເມືອງລາວເບິດເດືອນ. ສົມມຸດວ່າເຮົາເຮັດການຢູ່ນີ້ໄດ້ທິດໜຶ່ງ 300 ຕັດແທັກແລ້ວທິດໜຶ່ງ 300 ຄົນຢູ່ເມືອງລາວໄດ້ເຮັດການເດືອນໜຶ່ງໄດ້ເງິນ 300 ຖືວ່າໄດ້ຫຼາຍລະ. ແມ່ນບໍ່ລະ? ແມ່ນ. ອັນນີ້ແມ່ນເຮົາປຽບທຽບໃຫ້ຟັງເນາະ ແລະ ອີກຢ່າງໜຶ່ງ ຄັນສົມມຸດວ່າສອງຜົວເມຍ ຜົວເມືອແລ້ວ ເມຍຄິດອີ່ຕົນວ່າ ໂອ້ ຊິເມືອຢູ່ນຳຜົວ ໄປເບິ່ງກ່ອນວ່າຜົວຢູ່ຈັ່ງໃດກິນຈັ່ງໃດ ຄ່າໃຊ້ຈ່າຍຢູ່ເມືອງລາວວ່າມັນໜ້ອຍ ວ່າມັນຖືກ ແຕ່ວ່າຈ່າຍແລ້ວເບິດແລ້ວເບິດໄປ ເພາະວ່າມັນມີແຕ່ທາງອອກ ມີແຕ່ລາຍຈ່າຍ ບໍ່ໄດ້ມີລາຍຮັບ. ຄັນສົມມຸດວ່າເຮົາໄປແລ້ວເຮົາກັບມາໂດຍທີ່ເຮົາຍັງມີວຽກເຮັດຢູ່ນີ້ ບໍ່ໄດ້ຖິ້ມວຽກຖິ້ມງານເນາະ ໃຜຢາກໄປເບິ່ງສະພາບຢູ່ເມືອງລາວ ຢາກໄປເບິ່ງກ່ອນກໍໄປ. ສຳລັບຄົນທີ່ມີເງິນ ຄົນທີ່ມີຖານະເນາະ ກໍໄປເບິ່ງ ແຕ່ວ່າສຳລັບຄົນທີ່ວ່າຄອບຄົວຍັງຫາເຊົ້າກິນຄ່ຳເນາະ paycheck by paycheck ອັນນີ້ແມ່ນແນະນຳເລີຍວ່າບໍ່ຄວນໄປເນາະ. ຄວນຢູ່ອາເມລິກາ ຢູ່ກັບລູກ ຫາເງິນ ທ້ອນເງິນ ເພື່ອຊິຊັບພອດຄົນທີ່ຖືກສົ່ງໄປເມືອງລາວ. ຖ້າຫາກວ່າມື້ໃດຄົນຢູ່ເມືອງລາວເຂົາເຈົ້າສາມາດຕັ້ງໂຕໄດ້ ຫຼືເຮົາສາມາດຕັ້ງໂຕໄດ້ ພ້ອມ ຖືວ່າຖານະທາງການເງິນເຮົາພ້ອມ ພ້ອມເມື່ອໃດເຮົາຈຶ່ງໄປເມື່ອນັ້ນເນາະ. ເຮົາຢາກໄປກ່ອນກໍໄປ ຢາກເອົາລູກໄປນຳກໍໄປ ຮອດຕອນນັ້ນເນາະ. ແຕ່ວ່າຖ້າຫາກວ່າຜົວໄປປັບ ແລ້ວເມຍກໍຢາກໄປພ້ອມກັບຜົວ ອັນນີ້ແມ່ນບໍ່ແນະນຳ. ເພາະວ່າຫຍັງ? ອັນນີ້ຄວາມຕັດສິນໃຈຮ້ອນແບບໄວໂພດ. ແບບວ່າຕ້ອງ ຄິດຊະກ່ອນ ຄິດຊະກ່ອນ. ແມ່ນ. ເພາະວ່າຫຍັງ? ເຮົາຕ້ອງຄິດເຫັນອະນາຄົດຂອງລູກເນາະພີ່ນ້ອງ ເອົາລູກເປັນຫຼັກ. ເພາະວ່າລູກຕ້ອງໄດ້ເຂົ້າໂຮງຮຽນ ຕ້ອງມີອະນາຄົດ ໄປແລ້ວລະກັບມາລຳບາກເນາະ ອີ່ຕົນລູກເນາະພີ່ນ້ອງ. ອັນນີ້ກໍແມ່ນຄລິບດີໆ ທີ່ເຮົາເອົາມາຝາກໄວ້ວ່າ ສິ່ງສຳຄັນກໍຄືແມ່ນເຮົາຕຽມພ້ອມ ຢ່າໄວ້ວາງໃຈວ່າ ຖ້າຫາກວ່າເຈົ້າໜ້າທີ່ວ່າ ໂອ້ ປີໜ້າຈຶ່ງມາໃໝ່ ອັນນີ້ແມ່ນຊ່ວງໄລຍະສ່ວນຊິໄປຮອດປີໜ້າ. ໃນລະຫວ່າງທາງນັ້ນ ເຮົາບໍ່ສາມາດຮູ້ໄດ້ວ່າມັນຈະເກີດຫຍັງຂຶ້ນເນາະພີ່ນ້ອງ. ຝາກໄວ້ໃຫ້ທຸກຄົນຄິດໄປນຳກັນເນາະພີ່ນ້ອງເນາະ. ຜູ້ໃດມີຄອມເມັນມີຫຍັງກໍຄອມເມັນເຂົ້າມາເດີ ກົດໄລກົດແຊໃຫ້ແດ່ ເປັນກຳລັງໃຈໃຫ້ແມ່ບ້ານເດີພີ່ນ້ອງເດີ. ເຈີກັນຄລິບໜ້າ. ໂອເຄ ບາຍບາຍ. ບາຍບາຍ.